ທ່ານນາງ ອາດີນາ ມະຫາວົງ ຄວ້າລາງວັນສຸພາບສະຕີໂລກ 2025 ຫຼື The World Madam 2025 ຢ່າງສົມກຽດ ດ້ວຍຄຸນສົມບັດອັນໂດດເດັ່ນທາງດ້ານບຸກຄະລິກະພາບ, ຄວາມຮູ້ຄວາມສາມາດ ແລະ ບົດບາດການເປັນຜູ້ນຳໃນສັງຄົມ. ໃນປີ 2025 ນີ້ ນັບເປັນອີກໜຶ່ງເຫດການທີ່ໜ້າພາກພູມໃຈຂອງແມ່ຍິງລາວ ເມື່ອທ່ານນາງ ອາດີນາ ມະຫາວົງ ສາມາດຄວ້າສາມລາງວັນມາດາມໂລກ 2025 The World Madam 2025, ມາດາມໂລກອາຊີ 2025 The World Madam Asian 2025 ແລະ ມາດາມໂລກລາວ 2025 ແລະ The World Madam ລາວ 2025 ໄດ້ຢ່າງສົມກຽດ ດ້ວຍຄຸນສົມບັດອັນໂດດເດັ່ນທາງດ້ານບຸກຄະລິກະພາບ, ຄວາມຮູ້ຄວາມສາມາດ ແລະ ບົດບາດການເປັນຜູ້ນຳໃນສັງຄົມ. ພິທີມອບລາງວັນໄດ້ຈັດຂຶ້ນໃນວັນທີ 27 ຫາ 29 ພະຈິກ 2025 ທີ່ສາທາລະນະລັດປະຊາຊົນຈີນ ພາຍໃຕ້ຄຳຂວັນ ບາດກ້າວນ້ອຍໆສຳລັບແມ່ຍິງ, ບາດກ້າວໃຫຍ່ສຳລັບທົ່ວໂລກ One small step for Madam, one giant leap for the world. ທ່ານນາງ ອາດີນາ ມະຫາວົງ ໄດ້ໃຫ້ສຳພາດກັບສື່ມວນຊົນໃນວັນທີ 13 ທັນວາ 2025 ທີ່ນະຄອນຫຼວງວຽງຈັນວ່າ ການປະກວດ World Madam ເປັນການປະກວດລະດັບນານາຊາດທີ່ຈັດຂຶ້ນເປັນປະຈຳທຸກປີ ເພື່ອສົ່ງເສີມບົດບາດ ແລະ ສັກກະຍະພາບຂອງແມ່ຍິງທີ່ມີຄວາມພ້ອມທາງດ້ານບຸກຄະລິກະພາບ, ຄວາມຮູ້, ຄຸນນະທຳ, ຄວາມສາມາດ ແລະ ຈິດໃຈການຮັບໃຊ້ສັງຄົມ ໂດຍການສ້າງໃຫ້ເພດຍິງມີຄວາມເປັນຜູ້ນຳ. ສຳລັບປີນີ້ນັບເປັນຄັ້ງທຳອິດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ເຂົ້າຮ່ວມການປະກວດ ໂດຍທ່ານນາງ ອາດີນາ ມະຫາວົງ ເປັນຕົວແທນຂອງແມ່ຍິງລາວ, ເຊິ່ງມີຜູ້ເຂົ້າຮ່ວມຈາກຫຼາຍກວ່າ 20 ປະເທດເຂົ້າຮ່ວມ. ໃນເວທີປະກວດ, ທ່ານນາງ ອາດີນາ ມະຫາວົງ ໄດ້ນຳສະເໜີການຟ້ອນບົດເພງຈຳປາເມືອງລາວ ໃນຊຸດຜ້າໄໝລາວທີ່ມີການປັກດິ້ງລວດລາຍຂອງຫຼວງພະບາງ, ອັນເປັນການສະທ້ອນເອກະລັກ ແລະ ວັດທະນະທຳທີ່ສວຍສົດງົດງາມຂອງລາວ, ພ້ອມທັງການສະແດງທ່າເຕັ້ນບາສໂລບ ເພື່ອສື່ຄວາມໝາຍເຖິງຄວາມແຂງແຮງ ແລະ ຄວາມສາມັກຄີຂອງປະຊາຊົນລາວ. ການໄດ້ຮັບລາງວັນໃນຄັ້ງນີ້ແມ່ນລະດັບນານາຊາດຄັ້ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນສາຍການປະກວດນີ້. ກະພູມໃຈທີ່ໄດ້ຕຳແໜ່ງນີ້ມາ. ໄດ້ຕຳແໜ່ງນີ້ມາເພື່ອຫຍັງ? ບໍ່ແມ່ນໄດ້ຕຳແໜ່ງມາຊື່ໆເນາະ, ເຮົາຕ້ອງມີການປະສານງານ ແລະກະມີການເຊື່ອມໂຍງ ເອົາຜະລິດຕະພັນທີ່ໃດທີ່ວ່າຂອງລາວເຮົາ ໃຫ້ມັນສ້າງແບຣນເປັນມາດາມເວີ ໃຫ້ທົ່ວໂລກສາມາດຊົມໃຊ້ໄດ້ ແລະໄດ້ມານີ້ກະປຶ້ມປີຕິດີໃຈແທ້ໆເນາະ. ແລະກະໃນນັ້ນຍັງບໍ່ພໍ, ເຮົາຕ້ອງຍ່າງຕໍ່ກ່ອນເພື່ອຊິໄດ້ ກະແມ່ນຄຸນນະວຸດເຮົາມີມາຈັກປີມາແລ້ວເນາະ, 62 ແລ້ວເນາະ, 63 ຊິເຂົ້າແລ້ວ. ແລະຄຸນນະວຸດເຮົາມາຕ່າງໆນີ້ ເພື່ອຊິມາເຖິງມື້ນີ້ກະບໍ່ແມ່ນງ່າຍເນາະ. ໃນໂອກາດນີ້, ທ່ານນາງ ອາດີນາ ມະຫາວົງ ໄດ້ນຳຜ້າໄໝມ່ອນລາວທີ່ມີລວດລາຍອັນຈົບງາມເປັນເອກະລັກສະເພາະຈຳນວນ 30 ຜືນ ເພື່ອນຳໄປເປັນຂອງທີ່ລະນຶກໃຫ້ແກ່ຜູ້ເຂົ້າຮ່ວມ, ແຕ່ເນື່ອງຈາກຈຳນວນຜູ້ເຂົ້າຮ່ວມມີຮອດ 40 ຄົນ, ທ່ານຈຶ່ງໄດ້ມອບຜ້າດັ່ງກ່າວໃຫ້ແກ່ຄະນະຈັດຕັ້ງໂຄງການ, ແຕ່ທາງໂຄງການໄດ້ເອົາໄປຈຳໜ່າຍ ແລະ ນຳລາຍຮັບເຂົ້າສະໜັບສະໜູນກິດຈະກຳຂອງອົງກອນ. ຂອບໃຈພັກ ແລະ ລັດນີ້ແຫຼະທີ່ວ່າຊຸກຍູ້ເຮົາເກີດມາໃນແຜ່ນດິນນີ້ ກະຄົບຮອບ 50 ປີເນາະ, ກະເປັນຂອງຂວັນອັນໜຶ່ງໃຫ້ແກ່ວັນຊາດເຮົາ ແລະກະຄົບຮອບລຸງໄກສອນ 105 ປີອີກ. ໂຕເອງກະເປັນລູກສະຫວັນຫຼານເຊໂປນ ແລະກະຂອບໃຈທຸກຄົນທີ່ມີສ່ວນຮ່ວມໃນການທີ່ວ່າຊ່ວຍເຫຼືອອາດີນາ ມະຫາວົງ ໄດ້ເປັນມາດາມເວີໃນມື້ນີ້ເນາະ, ມາດາມອາດີນາ ມະຫາວົງ ແລະ ມາດາມເວີ ມາດາມອາຊຽນ. ແລະກະຈະບໍ່ຢຸດຢູ່ນີ້ ແລະທຸກສິ່ງທຸກຢ່າງກໍຕ້ອງຂໍໃຫ້ສັງຄົມມີສ່ວນຮ່ວມນຳກັນ, ຜູ້ດຽວນີ້ມັນບໍ່ໄດ້. ນັ້ນແຫຼະ ເຮົາຈະເອົາແນວໃດທີ່ວ່າເອົາອ້າຍເອື້ອຍນ້ອງເຮົາອອກໄປສູ່ຊາວໂລກນຳກັນ ໃຫ້ມີກຽດຕິກຸນອັນນີ້ ໃຫ້ມີການເຄື່ອນໄຫວນຳກັນ. ເວທີການປະກວດມາດາມໂລກ 2025 ເປັນໂຄງການຈັດຂຶ້ນທົ່ວໂລກ ເພື່ອເປັນເວທີເຊື່ອມຕໍ່ແມ່ຍິງທີ່ແຕ່ງງານແລ້ວ ມີບົດບາດໃນດ້ານການເມືອງ, ເສດຖະກິດ, ເຕັກໂນໂລຊີ, ວັດທະນະທຳ ແລະ ຂົງເຂດອື່ນໆທົ່ວໂລກ, ກາຍເປັນເວທີສ້າງແຮງບັນດານໃຈ ແລະ ຊຸກຍູ້ໃຫ້ບັນດາແມ່ຍິງເອົາໃຈໃສ່ດູແລຕົວເອງໃນຂະນະທີ່ເຮັດວຽກໜັກ ເພື່ອອາຊີບ, ຄອບຄົວ ແລະ ຄົນຮຸ່ນຫຼັງ, ທັງເປັນການສ້າງແບບຢ່າງໃນທາງບວກຫຼາຍຂຶ້ນສຳລັບແມ່ຍິງ. ໂດຍຜ່ານການສົ່ງເສີມສຸຂະພາບ, ຄວາມງາມ ແລະ ຄວາມຮັກ, ການເຂົ້າຮ່ວມໃນກິດຈະກຳການກຸສົນທາງສັງຄົມ, ການຊ່ວຍເຫຼືອຜູ້ດ້ອຍໂອກາດ ແລະ ຄົນພິການ ແລະ ການຮ່ວມມືເພື່ອບັນລຸເປົ້າໝາຍຂອງຄອບຄົວ, ແບ່ງປັນຄວາມສາມັກຄີ ແລະ ຄວາມສຸກທົ່ວໂລກ. ສຳລັບ World Madam ອາຊຽນ 2026 ແມ່ນຈະຈັດຂຶ້ນທີ່ປະເທດມາເລເຊຍ.